ຕົນເອງນີ້ ເຂົາເຈົ້າມັກແບບ ເຮົາຮູ້ສຶກວ່າມີຫຼາຍໆຄົນເຂົາເຈົ້າກໍຢາກຈະເລີ່ມອ່ານປຶ້ມໃດ ແຕ່ວ່າມັນຊິມີຂໍ້ອ້າງໜຶ່ງດອກ ສຸດອັນ ຂໍ້ອ້າງແບບຄລາສສິກເລີຍທີ່ແບບວ່າ ຂ້ອຍຫາເວລາບໍ່ໄດ້ຊີ້ນະ ຂ້ອຍຈັດສັນເວລາບໍ່ໄດ້. ແມ່ນ ຄືອ້າຍໃໝ່ເອງເນາະ ອ້າຍແບບຈັດສັນວິໄນໃນເລື່ອງຂອງການອ່ານຂອງອ້າຍຫັ້ນແນວໃດຫັ້ນ? ສຳລັບຄົນທີ່ຢາກຈະອ່ານເດີ ໂດຍ ຕ້ອງເປີດໂອກາດໃຫ້ຕົວເອງກ່ອນ. ກ່ອນທີ່ເຮົາກິນເຂົ້າ ລະຫວ່າງທີ່ເຮົາລໍຖ້າສັ່ງອາຫານນີ້ນະ ລອງຈັບມາອ່ານຈັກໜ້າໜຶ່ງ. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາລ້າງມືແລ້ວ ເຮົາກໍເປີດອ່ານຈັກໜ້າໜຶ່ງ. ກ່ອນທີ່ເຮົາຈະນອນ ລອງເປີດປຶ້ມອ່ານຈັກໜ້າໜຶ່ງ. ແລະ ຫຼັງຈາກທີ່ເຮົາຕື່ນນອນມາ ກະເອົາມາອ່ານຈັກໜ້າໜຶ່ງ. ແມ່ນກະທັ່ງຕອນການໄປທຳທຸລະຢູ່ໃນຫ້ອງນ້ຳ ເປີດອ່ານຈັກໜ້າໜຶ່ງ ເສັດແລ້ວກໍອອກມາ. ເຮົາສາມາດຫາເວລາໄດ້ທຸກຢ່າງທຸກຍາມ ເທົ່າທີ່ຈະອຳນວຍ. ກໍລອງຖາມຕົວເອງເບິ່ງ ເຮົາມີເວລາຈັບມືຖືຂຶ້ນມາໄຖໄດ້ຕອນໃດແດ່? ລອງແບ່ງຕົວນັ້ນມາຈັກເຄິ່ງໜຶ່ງ ແລ້ວຊີວິດເຈົ້າຈະປ່ຽນໄປ. ໂດຍ ໂດຍ ຢ່າບອກວ່າບໍ່ມີເວລາ. ໂອເຄ ມັນຄືກັນກັບວ່າ ເຮົາກຳລັງຊິເດີນທາງໄປຈຳປາສັກ. ໂດຍ ເຮົາຂັບລົດໄປ ອຸ້ຍ ບໍ່ມີເວລາເຕີມນ້ຳມັນ ເຈົ້ານາຍເຂັມນ້ຳມັນກໍເຕືອນ ຕຶ້ງ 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 ອູ້ ບໍ່ມີເວລາເຕີມນ້ຳມັນ ບໍ່ມີເວລາເຕີມນ້ຳມັນ ສຸດທ້າຍດັບຢູ່ກາງປ່າ. ເຮົາຕ້ອງຊ່ວຍຕົວເອງກ່ອນ ກ່ອນທີ່ຈະໃຫ້ຄົນອື່ນມາຊ່ວຍ.